ຈົ່ງຖອນຮາກ. ຂໍ້ທີ 1 ຮາກຂັ້ນສອງຂອງ 841. ກ່ອນອື່ນເຮົາຕັ້ງບັ້ງເລກເພື່ອຖອນຮາກຄື 8 4 1. ເຮົາຢາກຖອນຮາກຂັ້ນສອງ, ກ່ອນອື່ນໃຫ້ເຮົາແບ່ງກຸ່ມຕົວເລກຈາກຂວາຫາຊ້າຍຈຳນວນສອງຕົວເລກ, ເຮົາຈຶ່ງໄດ້ສອງກຸ່ມຄື 4 1 0 8 ຫຼື 8. ເຮົາມາສັງເກດ 8 ກ່ອນ ຄືເຮົາໄປເບິ່ງຜົນຄູນຂອງຕົວເລກ 0 ຮອດ 9 ທີ່ຄູນກັບຕົວມັນເອງ, ແລ້ວເບິ່ງຜົນອອກມາວ່າມີຕົວເລກໃດທີ່ນ້ອຍກວ່າ ຫຼື ເທົ່າກັບ 8 ເພື່ອເລືອກຕົວທີ່ໃກ້ຄຽງທີ່ສຸດ. ເຫັນວ່າ 4 ນ້ອຍກວ່າ ຫຼື ເທົ່າກັບ 8, ເຮົານຳມາໃຊ້ຄື 2 ຄູນ 2 ເທົ່າ 4. ສະແດງວ່າເຮົາໃຊ້ 2, ສະນັ້ນກ່ອນອື່ນເຮົາຕື່ມ 2 ໃສ່ກ່ອນ. 2 ຄູນ 2 ເທົ່າ 4, ເຮົາຂຽນ 4. 8 ລົບ 4 ເທົ່າ 4. ຕໍ່ມາເຮົາຫຍັບ 4 1 ລົງມາ ຈຶ່ງໄດ້ 441. ຕໍ່ມາເຮົານຳ 2 ທີ່ໄດ້ມາເອົາໄປຄູນ 2, 2 ຄູນ 2 ເທົ່າ 4. ເຮົານຳ 4 ທີ່ໄດ້ມາໄປຕໍ່ໃສ່ຕົວເລກ 0 ຮອດ 9 ທີ່ຄູນກັບຕົວມັນເອງ, ແລ້ວເບິ່ງຜົນອອກມາວ່າຕົວໃດມີຄ່ານ້ອຍກວ່າ ຫຼື ເທົ່າກັບ 441 ເພື່ອເລືອກຕົວທີ່ໃກ້ຄຽງທີ່ສຸດ. ເຫັນວ່າ 441 ເທົ່າກັບ 441. ເຮົາຈຶ່ງນຳໃຊ້ 49 ຄູນ 9 ເທົ່າ 441. ສະແດງວ່າເຮົາໃຊ້ 9, ສະນັ້ນເຮົາຕື່ມ 9 ໃສ່. 49 ຄູນ 9 ເທົ່າ 441, ເຮົາຂຽນ 441. 441 ລົບ 441 ເທົ່າ 0. ເຫັນວ່າຖອນຮາກໄດ້ແລ້ວ, ສະນັ້ນຮາກຂັ້ນສອງຂອງ 841 ເທົ່າກັບ 29. ຖ້າຄິດວ່າວິດີໂອນີ້ເປັນປະໂຫຍດ, ກະລຸນາກົດໄລ້, ກົດແຊ ແລະ ກົດຕິດຕາມ.